ສະບາຍດີ ສະຫວັດດີຄ່ະ ສະບາຍດີຍາມແລງເດີທຸກຄົນ. ຕອນນີ້ຄູອອຍຢູ່ທີ່ໜອງທ່ານເນາະ ມາຖ່າຍຄລິບພາບບັນຍາກາດໃຫ້ທຸກຄົນໄດ້ເຫັນນຳກັນ. ທຸກຄົນເບິ່ງຄລິບນີ້ເນາະ ເວລາຈັກໂມງ ເຫັນຄລິບນີ້ເວລາຈັກໂມງ ຢ່າລືມຄອມເມັນບອກຄູອອຍແດ່ເດີເນາະ. ຄູອອຍຖ່າຍຄລິບນີ້ເວລາ ຕອນນີ້ເວລາ 17 ນາລິກາ 42 ນາທີເນາະ. ນີ້ ຖ່າຍຄລິບຢູ່ທີ່ຫຼັງໂຮງຮຽນ ນີ້ຈະເປັນໂຮງຮຽນຂອງພວກເຮົາທຸກຄົນ. ນີ້ເປັນໂຮງຮຽນ ໃກ້ຈະສອບແລ້ວທຸກຄົນ ເດືອນໜ້າກໍຈະໄດ້ສອບແລ້ວເນາະ. ທຸກຄົນເບິ່ງຢູ່ໃສ ຈັງຫວັດໃດ ອາກາດເປັນແນວໃດ ຢ່າລືມຄອມເມັນບອກແດ່ເດີ. ຝາກກົດຕິດຕາມ ກົດໄລ ກົດແຊ ຄອມເມັນເປັນກຳລັງໃຈໃຫ້ຄູອອຍແດ່ເດີເນາະ. ນີ້ ຕອນນີ້ຄູອອຍມາຢູ່ກັບນ້ອງກົວເນັງວ່າ. ສະບາຍດີ. ນ້ອງຊື່ກົວເນັງວ່າເດີ. ນ້ອງຊື່ກົວເນັງວ່າເດີ. ນ້ອງກົວເນັງວ່າເປັນຄົນຊົນເຜົ່າ ຊົນເຜົ່າມົ້ງ. ຊົນເຜົ່າມົ້ງ. ສະບາຍດີເປັນພາສາມົ້ງດູ. ໂຍຊອງອາ ກູເຢກົວເນັງວ່າ. ເນາະ ພີ່ໆ FC ທຸກຄົນທີ່ຊົມຄລິບນີ້ ມີຄົນເຜົ່າມົ້ງບໍ່ເນາະ ຄອມເມັນໃຫ້ກຳລັງໃຈນ້ອງກົວເນັງວ່າກັບຄູອອຍແດ່ເດີເນາະ ລາຍງານຕົວແດ່ເນາະ. ແລ້ວກະເນາະທຸກຄົນ ຫຼັງຈາກວ່າເລີກໂຮງຮຽນແລ້ວກໍຫຼາຍສິ່ງຫຼາຍຢ່າງເນາະ ຖ່າຍຄລິບກົວເນັງວ່າໄປແລ້ວຄລິບໜຶ່ງມື້ກີ້ເນາະ ກ່ຽວກັບກົວເນັງວ່າຢາກໄດ້ຫຍັງເນາະ. ທຸກຄົນ ຖ້າວ່າຢາກເຫັນຄລິບກໍໄປເບິ່ງຄລິບຍ້ອນຫຼັງໄດ້ເນາະ. ຕອນນີ້ພວກເຮົາມາຢູ່ທີ່ໜອງ ທຸກຄົນເຫັນຄວາຍບໍ່ທຸກຄົນ? ນີ້ ຄວາຍ. ຖ້າວ່າຝົນຕົກນະທຸກຄົນ ແຖວນີ້ນະ ນ້ຳຖ້ວມພຸ້ນ ໄປຮອດພຸ້ນແຫຼະ ນ້ຳຂອງເນາະ. ຖ້າມາທາງນີ້ຈະເປັນນ້ຳຂອງເດີທຸກຄົນ ພຸ້ນ ຝັ່ງພຸ້ນຈະເປັນຝັ່ງໄທເນາະ ຝັ່ງໄທ. ມື້ນີ້ເຮົາຈະມາສຳພາດນ້ອງກົວເນັງວ່າ ກົວເນັງວ່າ ອາຈານຢາກຖາມເນາະ ຢາກຖາມນັ້ນວ່າ ຖ້າວ່າ ອໍ ໃຫ້ກົວເນັງວ່າແນະນຳຕົວກ່ອນເນາະ ວ່າມີຄອບຄົວຢູ່ບ້ານຫຍັງເມືອງຫຍັງກ່ອນເນາະ. ກົວເນັງວ່າ ເລີ່ມກ່ອນ. ຢູ່ບ້ານວຽງພັດທະນາ. ກົວເນັງວ່າຢູ່ບ້ານວຽງພັດທະນາ ເມືອງຜາອຸດົມ. ເມືອງຜາອຸດົມ ແຂວງບໍ່ແກ້ວ. ແມ່ນ. ກົວເນັງວ່າຢູ່ນຳໃຜທຸກມື້ນີ້? ຢູ່ນຳອ້າຍ ແລ້ວກໍເອື້ອຍໃພ້ ແລ້ວກໍແມ່ຢູ່ໄທ ແລ້ວກໍເອື້ອຍເອົາຜົວຢູ່ໄທ. ຮະ? ເອື້ອຍເອົາຜົວຢູ່ໄທ? ດຽວນີ້ແມ່ໄປຢູ່ໄທ? ແມ່ໄປຢູ່ນຳອາເຂົາ ແລ້ວກໍແມ່ມາລາວແລ້ວ ແມ່ໄປຫາພໍ່ເຖົ້າເຂົາຢູ່ພຸ້ນ ໄປຫາອາເຂົາຢູ່ພຸ້ນ. ຢູ່ໄທ? ບໍ່ ແມ່ມາລາວແລ້ວ ແມ່ໄປຫາເຂົາຢູ່ດົງເຜິ້ງພຸ້ນ. ອໍ ເຂົ້າໃຈແລ້ວ ຄວາມໝາຍຄືແມ່ຢູ່ນຳແມ່ ແຕ່ວ່າດຽວນີ້ຫັ້ນແມ່ຫັ້ນໄປຢາມພີ່ນ້ອງຢູ່ໄທ ແລ້ວເອື້ອຍຫັ້ນເອົາ ມີອັນຜົວເປັນຄົນໄທ. ອໍ ທຸກຄົນ ໄດ້ດອງກັນອີກແລ້ວທຸກຄົນເນາະ. ໂອ້ ທີ່ຈິງຄູກໍຢູ່ນຳລູກສິດກໍບໍ່ໄດ້ຖາມເຖິງອັນ ທຸກເລື່ອງທຸກຢ່າງເນາະ. ບາງຄົນຄູກໍຖາມແດ່ ແຕ່ບໍ່ຮູ້ລາຍລະອຽດເນາະ ບໍ່ໄດ້ຖາມແບບເຈາະເລິກ. ມື້ນີ້ຖາມຕົກໃຈນ້ອງວ່າ ອັນເອື້ອຍເອົາຜົວຢູ່ໄທ ມີລູກແຫຼະເອື້ອຍ? ຍັງ ເຂົາເອົາຍັງບໍ່ໄດ້ເດືອນໜຶ່ງຕິ. ອໍ ຫາກໍເອົາ. ໂດຍ ຫາອັນອາທິດກ່ອນບໍ່ໄດ້ມາ ມາເຫິງ ແລ້ວກໍໄປກິນດອງຢູ່ໄທນະ. ອໍ ໄປກິນດອງຢູ່ໄທ. ມື້ວັນພຸດຊື່ໆ ແລ້ວມາ ແລ້ວມາຂຶ້ນຫ້ອງເລີຍ ແລ້ວກໍອາຈານເຂົາກວດກາ ແລ້ວຂຶ້ນຫ້ອງເລີຍ ແລ້ວເຂົາເອົາເງິນໃຫ້ ແລ້ວກໍອັນແມ່ເອື້ອຍໃພ້ ແລ້ວນ້ອງເຂົາ ລູກເຂົາມາຮັບຢູ່ອັນຫ້ວຍຊາຍນ້ອຍ. ອໍ ເນາະ. ເອື້ອຍອາຍຸຈັກປີລະເອື້ອຍຫັ້ນ? 19. 19 ປີ. ຮຽນຈົບ ຮຽນ ໝົດ ປ.5 ຊື່ໆ. ອໍ ຮຽນຈົບ ປ.5 ຊື່ໆເນາະ. ອໍ ເພິ່ນມີໜຸ່ມໄທມາຈີບ ແລ້ວກໍໄດ້ອັນສາມີເປັນຄົນໄທວ່າຊັ້ນ. ແລ້ວອັນຜົວເອື້ອຍຫັ້ນເປັນຄົນຢູ່ຈັງຫວັດຫຍັງ? ຢູ່ເມືອງຫຍັງ? ບໍ່ຮູ້. ບໍ່ຮູ້ເລີຍ. ອໍ ເພາະວ່າຫາກໍໄດ້ເດືອນໜຶ່ງເນາະ ກໍນຶກວ່າກໍບໍ່ຮູ້ລາຍລະອຽດ ວ່າແບບໜ້າຈະເປັນປຸບປັບກະທັນຫັນຫັ້ນແຫຼະເນາະທຸກຄົນ. ອາຈານ ເຂົາວ່າບ້ານຢູ່ຊຽງໃໝ່ ຢູ່ບ້ານຫຍັງບໍ່ ຊຽງໃໝ່. ອໍ ຊຽງໃໝ່ ເຄີຍໄປທ່ຽວຢູ່ຊຽງໃໝ່ ປ້າ ດ ໄກແມ່ນອາຈານ? ແມ່ນໆ ຢູ່ໄທ ຊຽງໃໝ່ຢູ່ປະເທດໄທ ເປັນຈັງຫວັດທີ່ໃຫຍ່ ແລ້ວກໍງາມໆ ຖ້າຄູອໍເລືອກໄດ້ ຄູອໍຢາກໄປຢູ່ຈັງຫວັດຊຽງໃໝ່. ບໍ່ຮູ້ຄືກັນ ໄດ້ຍິນເຂົາວ່າຮູ້ຖືກຮູ້ບໍ່ຖືກ. ອໍ ໜ້າຈະແມ່ນ ຖ້າບໍ່ແມ່ນຊຽງລາຍກໍຊຽງໃໝ່ນີ້ແຫຼະເນາະ ຄົນມົ້ງກະອາໄສຢູ່ຫຼາຍໃດ໋ ຢູ່ຊຽງໃໝ່ກັບຢູ່ຊຽງລາຍນະ. ເຄີຍເຫັນບໍ່ ອັນ ອ້າຍເຂີຍ ເຄີຍເຫັນແລ້ວ? ເຄີຍແລ້ວ. ເຄີຍເຫັນແລ້ວເນາະ? ໂດຍ. ເປັນຄົນມົ້ງຄືກັນ? ອໍ ລາວເຮັດວຽກຫຍັງ? ກໍອັນ ຂີ່ລົດໄປຕາງເຂົາ ໄປໆມາໆຊື່. ອໍ ແບບຂັບລົດ. ໂດຍ. ກໍສ່ຳນັ້ນແລ້ວວຽກ ຄືອັນນ້ອງລາວຍັງບໍ່ຮູ້ວ່າເຮັດວຽກຢູ່ໄທນີ້ ເຂົາເຮັດວຽກແລ້ວເຂົາໄດ້ເງິນ ອັນ ເຂົາ ອັນ ແບບ ມັນກໍເປັນອາຊີບໜຶ່ງທີ່ວ່າໄດ້ເງິນດີນະ ຂັບລົດ ອັນ ຂັບລົດຕາງເຄື່ອງ ຕາງຄົນໄປໄປມາໆນະ. ອໍ ຕາງເຂົາໄປແລ້ວ ແລ້ວເຂົາລົງຫັ້ນແລ້ວກໍກັບໄປຕາງເຂົາອີກນະ. ອໍ ໄດ້ວ່າ ຄື ເຂົ້າໃຈແລ້ວ ເຂົ້າໃຈແລ້ວ ແບບວ່າເປັນອັນ ເຂົາເອີ້ນວ່າອັນ ຄົນຂັບລົດເນາະ. ໂດຍ ອາດຈະເປັນຄົນຂັບລົດອັນຮັບນັກທ່ອງທ່ຽວ ຫຼືວ່າຄົນຂັບລົດທີ່ວ່າໄປຕ່າງເມືອງຕ່າງແຂວງຫັ້ນນະ. ປາດ ໄດ້ເງິນຫຼາຍກໍ ມີເງິນເດືອນຫຼາຍໃດ໋ ກໍນຶກວ່າ ອັນ ອາຈານຢາກຖາມວ່າ ຖ້າວ່າ ກໍນຶກວ່າຮຽນຈົບຢູ່ໂຮງຮຽນນີ້ແຫຼະເນາະ ຈົບ ມ.4 ແລ້ວກໍຈົບ ມ.7 ແລ້ວຄວາມຝັນຢາກຮຽນຫຍັງ? ຢາກໄປເປັນຫຍັງ? ຢາກເປັນຄູ. ຢາກເປັນຄູ ຢາກເປັນຄູ ເປັນຫຍັງຈຶ່ງຢາກເປັນຄູ? ຢາກໄປສອນ? ໂດຍ ຢາກສອນຄືເອື້ອຍໄພ. ຢາກສອນຄືເອື້ອຍໄພ ບໍ່ຢາກສອນຄືອາຈານ? ຢາກ. ຢາກ ອໍ ເພາະວ່າເອື້ອຍໄພເພິ່ນອີກຜູ້ໜຶ່ງຫັ້ນເປັນຄູສອນເນາະ. ອໍ ເນາະ ທຸກຄົນເອີຍເນາະ ຄວາມຝັນຂອງນ້ອງໆແຕ່ລະຄົນ. ຄືຄັນຝັນນ້ອງຈະບໍ່ໄດ້ແລ້ວອາຈານ ຄືບໍ່ມີໃຜສົ່ງເງິນຮຽນເດ້ ແລ້ວກໍອ້າຍກໍເອົາເມຍ ເອື້ອຍກໍເອົາຜົວ ແລ້ວກໍແມ່ກໍເຖົ້າແລ້ວ ບໍ່ມີໃຜຫາເງິນໃຫ້ສົ່ງມາຮຽນ ແລ້ວກໍຄ່າລົດກໍແພງເດ້ ຜູ້ໜຶ່ງກໍ 200,000 ປາຍ ຖ້າເຄິ່ງຫຼາຍກໍ 500,000. ປາດ ເປັນພັນ ອັນນີ້ຄ່າລົດໂດຍສານຈາກອັນອຳເພີ ຫາອຳເພີໄດ໋ທຸກຄົນ ບໍ່ແມ່ນໄປຕ່າງຈັງຫວັດໃດ໋ ເກືອບຈະເປັນພັນແລ້ວທຸກຄົນເນາະ 500,000 ກໍອີກ 100 ປາຍບາດກໍ 1,000 ແລ້ວ. ຖ້າກັບໄປແລ້ວກໍ ຖ້າໄປບ້ານແລ້ວກັບມາກໍໝົດຫຼາຍແລ້ວ ສີ່ຫ້າແສນແລ້ວ. ສີ່ຫ້າແສນ ຍັງເປັນລ້ານປາຍພຸ້ນໂອ. ໂອ້ຍ ເນາະໆໆ ທຸກຄົນເອີຍ ນ້ອງເພິ່ນວ່າຄວາມຝັນຢາກເປັນຄູສອນ ແຕ່ຄວາມຝັນອາດຈະບໍ່ເປັນຈິງ ເພາະວ່າຊິບໍ່ໄດ້ຮຽນຕໍ່ ຊິໄດ້ອອກໂຮງຮຽນ ແຕ່ກໍບໍ່ຮູ້ວ່າຊິອອກປີໃດ ເພາະວ່າແມ່ບໍ່ມີເງິນສົ່ງຮຽນ ແມ່ກໍເຖົ້າແລ້ວ ແລ້ວກໍຄືຮູ້ຫັ້ນແຫຼະເນາະ ຢູ່ເຮືອນກໍບໍ່ເຮັດໄຮ່ບໍ່ເຮັດນາ ບໍ່ມີບ່ອນເຮັດ ຜູ້ອື່ນຍາດທີ່ດິນໄປໝົດເລີຍ ບໍ່ມີພໍ່ ຍັງເຫຼືອແຕ່ແມ່ ຄົນເຂົ້າໄປຍາດດິນປຸກສ້າງໝົດແລ້ວ ບໍ່ມີດິນເຮັດໄຮ່ເຮັດນາ. ແລ້ວຢູ່ບ້ານບໍ່ມີບ່ອນໄປຮັບຈ້າງບໍ່? ມີແຕ່ຕອນນັ້ນເຂົາປູກໝາກຖົ່ວ ລາວໄປເກັບໝາກຖົ່ວຊື່ໆ. ອໍ ໝາກຖົ່ວກໍບໍ່ແມ່ນວ່າຊິຫຼາຍເນາະ ເກັບໜ້ອຍດຽວກໍໝົດ ຖ້າວ່າໝົດລະດູການໝາກຖົ່ວແລ້ວກໍຊິໝົດເນາະ. ໂອ້ຍເນາະ ທຸກຄົນ ຊີວິດຄູອໍວ່າ ສະໄໝຄູອໍບໍ່ໄດ້ຮຽນ ນ້ອງໆອີກຫຼາຍຄົນເນາະ ທີ່ເຈີບັນຫາແບບນີ້ກໍຍັງຫຼາຍ ແຕ່ວ່າກະຕິດຕາມໄປນຳກັນເນາະ ບາງເທື່ອກໍນຶກວ່າກະອາດຈະບໍ່ໄດ້ອອກໂຮງຮຽນ ບາງເທື່ອກໍອາດຊິໄດ້ອອກໂຮງຮຽນ ເພາະວ່ານ້ອງ ດ້ວຍທີ່ວ່າມັນມາເຂົ້າໂຮງຮຽນມັນຢູ່ໄກເນາະ ຢູ່ໄກບ້ານ. ຢູ່ໄກ ແລ້ວບໍ່ໄດ້ຊ່ວຍເຂົາເຮັດວຽກມີຫຍັງ. ແລ້ວກໍບໍ່ມີເງິນຈະໃຊ້ຄ່າລົດ. ແມ່ນຢູ່ ຮຽນຢູ່ພີ້ຈະແບບວ່າໄປຟຣີ ເອີຍ ຢູ່ຟຣີກິນຟຣີເນາະ ແຕ່ວ່າຄ່າລົດມັນແພງ. ໄປຫຍັງສອງສາມສາວຫັ້ນ ໄປແນມເບິ່ງຜູ້ບ່າວໄທຝັ່ງພຸ້ນອີກແລ້ວ ບໍ່ເຫັນນະ? ອໍ ກໍຢູ່ໄກ ຢູ່ໄກໂພດວ່າຊັ້ນ. ເຂົາໄປຫຼິ້ນ ນັກຮຽນໄປຫຼິ້ນແຄມຂອງ ເຮົາເອີ້ນວ່າໄປຫຼິ້ນແຄມຂອງ ໄປເບິ່ງຝັ່ງໄທເນາະ. ນ້ອງໆບໍ່ເຄີຍໄດ້ໄປເຫັນຝັ່ງໄທຈັກເທື່ອ ເຂົາພາກັນໄປຢືນແຄມຝັ່ງນ້ຳຂອງ ແລ້ວກໍເບິ່ງທາງຝັ່ງໄທນະທຸກຄົນ. ໄປຝັ່ງພຸ້ນຈະເປັນຝັ່ງໄທ. ກວນເນັງວ່າກໍຍັງບໍ່ເຄີຍໄດ້ໄປເນາະ? ເຄີຍແລ້ວ. ຮະ? ເຄີຍໄດ້ໄປໄທ? ໄປນຳໃຜ? ຕອນນັ້ນໄປຫາເອື້ອຍ ແລ້ວກໍຕອນເອື້ອຍກິນດອງກໍໄປ ແລ້ວກໍ ອໍ ເຮົາກໍໄດ້ໄປ. ໂດຍ ແລ້ວກໍອາເຂົາກໍຢູ່ໄທ ແລ້ວໄປເບິ່ງເຂົາຕະຫຼອດ. ບາງເທື່ອກໍໄດ້ໄປ ບາງເທື່ອກໍບໍ່ໄດ້ໄປ. ສະແດງວ່າມັນບໍ່ໄດ້ໄກຈາກ ບໍ່ແມ່ນຊຽງໃໝ່ຕິຊັ້ນ? ນ້ອງບໍ່ໄດ້ມີພາສປອດເດ້. ກວນເນັງວ່າຍັງບໍ່ມີພາສປອດ ຈະໄປຮອດຊຽງໃໝ່ບໍ່ໄດ້ແຫຼະ. ບໍ່ ເຂົາມາກິນຢູ່ ມມ ຫັ້ນຊື່ອາຈານ. ອໍ ຢູ່ທາງໄປຈຽງໂປ່ງ ແລ້ວກໍເຂົາມາຮັດໜ້ອຍໜຶ່ງ ແລ້ວກໍໄປຫັ້ນ ແລ້ວກໍເຂົາກໍເຮັດໃບນັ້ນວ່າໄປສອງສາມມື້ ແລ້ວກໍກັບມາ ແລ້ວກໍ ອໍ ໄປແລ້ວກໍກັບມາ. ແລ້ວກໍໄປໄກບໍ່ຈຶ່ງຮອດ? ບໍ່ ບໍ່ໄກ. ຈັກມື້? ນອນຈັກຄືນຈຶ່ງຮອດ? ນອນຢູ່ໃສ? ຈາກຈອມປ່ອງຫັ້ນໄປຮອດບ່ອນເຂົາກິນດອງ ບ່ອນພີ່ນ້ອງ ບ່ອນອ້າຍຢູ່ຫັ້ນ. ບ່ອນໄປຮອດ 30 ນາທີ ຫຼື 20 ນາທີ. ແນ່ ວ່າແລ້ວ. ບໍ່ ມັນບ້ານອ້າຍເຂີຍນີ້ຢູ່ໄກ. ອໍ ແຕ່ວ່າບ້ານພີ່ນ້ອງ ໄປກິນຢູ່ເຮືອນອາເຂົາຊື່ໆ. ອໍ ເຂົ້າໃຈແລ້ວ. ມີພີ່ນ້ອງຢູ່ຝັ່ງໄທ ແລ້ວກໍເອົາ ເຂົາມາບໍ່ໄດ້ ແລ້ວເຂົາມາບໍ່ໄດ້ຝັ່ງລາວ ແລ້ວກໍເຂົາໄປກິນຢູ່ໄທຊື່. ອໍ ເຂົ້າໃຈແລ້ວ ແບບວ່າໄປກິນຢູ່ເຮືອນພີ່ນ້ອງວ່າຊັ້ນຊະເນາະ. ເພາະວ່າກິນຢູ່ໄທບໍ່ໄດ້ ເອີຍ ມາກິນຢູ່ຝັ່ງລາວບໍ່ໄດ້ ແລ້ວກໍໄປກິນຢູ່ຫັ້ນ ຢູ່ວຽງແກ່ນ. ອາຈານເຄີຍໄປ ອາຈານມີເອື້ອຍ ພໍ່ແມ່ຮັກຢູ່ຫັ້ນ. ຕອນນັ້ນຂໍໄປຮັບຈ້າງເຮັດເຮືອນຄົນມົ້ງນີ້ແຫຼະ. ເຂົາໃຈດີ ໃຈດີ ໃຫ້ເງິນໃຫ້ຕິບ ໃຫ້ເງິນໃຫ້ຕິບອາຈານ. ອາຈານໄປຮັບຈ້າງເປັນ ໄປຮັບຈ້າງກໍ່ສ້າງເຮືອນ ເຮັດເຮືອນ ໄປນຳຄົນໄທນີ້ແຫຼະ. ຢູ່ບ້ານຫຍັງພຸ້ນແຫຼະ ຄູອໍກໍລືມ ເປັນບ້ານຄົນມົ້ງເລີຍ. ຄົນມົ້ງແຖວນັ້ນນະ ມີເງິນ. ເຂົາຢູ່ຫັ້ນແມ່ນບ້ານໄທ ມີຮູ້ ໄກບ້ານໄທສາຍຈະເລີນມາທາງພີ້ ແລ້ວກໍ ອໍ ເຂົາອົບພະຍົບຢູ່ລາວໄປພຸ້ນ. ອໍ ເນາະທຸກຄົນ ຄືໄທລາວຫັ້ນແຫຼະ ສະໄໝແຕ່ກີ້ເປັນຄົນລາວ ແຕ່ວ່າອົບພະຍົບໄປຢູ່ຝັ່ງໄທ. ອໍ ເຂົ້າໃຈແລ້ວທຸກຄົນເອີຍເນາະ. ແລ້ວກໍບ້ານອ້າຍເຂີຍນີ້ໄປ ບ້ານອ້າຍເຂີຍນີ້ຢູ່ຕ່າງແຂວງ ຄືຢູ່ຕ່າງຈັງຫວັດເນາະ ຈະມາກິນ ມາແຕ່ງດອງຢູ່ຫັ້ນ. ເຂົ້າໃຈແລ້ວບັດນີ້ເນາະ. ອັນນີ້ໄດ້ສຳພາດນ້ອງວ່າ ປີໜ້າຊິໄດ້ຮຽນຢູ່ບໍ່ເນາະ. ແຮງໃຫຍ່ເປັນສາວນຸ ປ້າ ໃຫຍ່ກວ່າຄູອໍທຸກຄົນເອີຍ. ຢ່າຟ້າວໄດ໋ ຢ່າຟ້າວຄິດມີແຟນເທື່ອໃດ ຄົນຍັງວ່າ ບໍ່ມີເທື່ອ. ເອື້ອຍດ່າ ເອື້ອຍວ່າບໍ່ໃຫ້ມີ ຖ້າໃຫຍ່ກ່ອນເອື້ອຍຄ່ອຍໃຫ້ມີ. ຖ້າໃຫຍ່ແລ້ວເອື້ອຍຄ່ອຍໃຫ້ມີ. ດຽວນີ້ຖ້າເບິ່ງເພີນໆ ບໍ່ຖາມອາຍຸນີ້ ເປັນສາວແລ້ວທຸກຄົນ ສາວແລ້ວກໍຜິວງາມໆ ແລ້ວຕົວຈິງນ້ອງນະຜິວງາມໆ ທຸກຄົນ ໜ້າກໍໃສ ໃສຜ່ອງອີກ. ໂອ້ ແລ້ວດຽວນີ້ຫັ້ນອາຍຸຈັກປີຫັ້ນ? 13 ປີ. 13 ປີ. ຢ່າຟ້າວຄິດເທື່ອເລື່ອງມີແຟນຫັ້ນ ໃຊ້ຊີວິດໃຫ້ຄຸ້ມຄືອາຈານນີ້. ປາດວ່າຊັ້ນ ດຽວນີ້ຈະຮອດ 40 ປີແລ້ວຍັງບໍ່ມີຄົນເອົາ. ໂອ້ຍເນາະ ທຸກຄົນເນາະ ແນວໃດກໍຝາກເປັນກຳລັງໃຈໃຫ້ຄູອໍແດ່ເດີເນາະ ກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ເນາະ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ປາດ ຝົນກຳລັງຊິມາແລ້ວພຸ້ນ ມືດອຶມຄຶມທຸກຄົນ ຄືຝຸ່ນ PM 2.5 ນີ້ແຫຼະ. ກວນເນັງວ່າມີຫຍັງຢາກເວົ້າບໍ່? ບໍ່ ບໍ່ມີແລ້ວ ບໍ່ມີແລ້ວ. ມັກບໍ່? ໄປເຫັນປະເທດໄທມັກບໍ່? ມັກ. ເປັນແນວໃດ? ແບບວ່າເຮົາເກັບຜັກເກັບແມ່ນຫຍັງໄປຂາຍແລ້ວໄດ້ເງິນນະ ແລ້ວກໍຢູ່ຫັ້ນ ແລ້ວກໍເຂົາຂາຍເຄື່ອງກໍບໍ່ໃຊ້ແພງອີກ. ອໍ ເຄື່ອງຢູ່ໄທບໍ່ແພງ ແລ້ວກໍມີບ່ອນທຳມາຫາກິນວ່າຊັ້ນຊະເນາະ. ໂດຍ. ສະດວກສະບາຍ ໄປທາງກໍບໍ່ມີຂີ້ຝຸ່ນແມ່ນນະ ເດີນທາງສະບາຍເນາະ. ອໍ ເນາະ ມັກບໍ່? ຢາກຢູ່ບໍ່? ມັກ ຢາກຢູ່ໄທເລີຍ ບໍ່ຢາກກັບມາລາວ. ເນາະ ໄປຢູ່ນຳອາເຂົາແລ້ວບໍ່ຢາກກັບມາ. ໂອ້ ຟ້າເຫຼື້ອມ ຝົນຊິຕົກແລ້ວທຸກຄົນ. ດຽວເຮົາຈະຕ້ອງຈົບຄລິບໄວ້ສ່ຳນີ້ກ່ອນ. ຕ້ອງຂໍຕົວລາໄປກ່ອນ. ຕ້ອງກ່າວຄຳວ່າສະບາຍດີ ສະຫວັດດີຄ່ະ. ສະບາຍດີ ສະຫວັດດີຄ່ະ ບາຍບາຍ. ພົບກັນຄລິບໜ້າເດີ.